ໃນວັນທີ 11 ຫາ 14 ມີນາ 2025 ຜ່ານມານີ້, ສະຖາບັນສື່ມວນຊົນວັດທະນະທຳ ແລະ ທ່ອງທ່ຽວ ກະຊວງຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ ໄດ້ສົມທົບກັບພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງ ແລະ ຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເມືອງປາກກະດິງ ຈັດຝຶກອົບຮົມໃນຫົວຂໍ້ ຍົກສູງຄຸນນະພາບການບໍລິການ ແລະ ການປຸງແຕ່ງອາຫານສະອາດປອດໄພ ຢູ່ເມືອງປາກກະດິງ, ນຳໂດຍທ່ານ ຊາຍຄຳ ປັນຍານຸວົງ ຮອງຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງບໍລິຄຳໄຊ, ໃຫ້ກຽດເຂົ້າຮ່ວມຂອງທ່ານ ບຸນຍັງ ອຸ່ນຊຽງໃໝ່ ຮອງເຈົ້າເມືອງປາກກະດິງ, ມີທ່ານນາງ ບຸດສະບາ ຈັນຊົມພູ ຮອງຫົວໜ້າພະແນກສູນຝຶກອົບຮົມການທ່ອງທ່ຽວພ້ອມທີມງານ, ມີເຈົ້າຂອງທຸລະກິດໂຮງແຮມ, ເຮືອນພັກ, ຮ້ານອາຫານ, ຄາຣາໂອເກະ, ບັນເທີງ, ຮ້ານກິນດື່ມ ເຂົ້າຮ່ວມທັງໝົດ 54 ທ່ານ, ຍິງ 38 ທ່ານ. ໃນການຝຶກອົບຮົມໃນຄັ້ງນີ້, ວິທະຍາກອນໄດ້ຜັດປ່ຽນກັນຂຶ້ນສຳມະນາໃນສອງຫົວຂໍ້ຄື ຍົກສູງຄຸນນະພາບການບໍລິການ ແລະ ການບໍລິການປຸງແຕ່ງອາຫານສະອາດປອດໄພ, ເຊິ່ງໄດ້ກຳນົດຫຼັກການພື້ນຖານໃນການຕ້ອນຮັບ, ຄຸນລັກສະນະຂອງການຕ້ອນຮັບທີ່ດີ, ຂໍ້ຄວນລະວັງຂອງພະນັກງານບໍລິການ, ຄວາມແຕກຕ່າງລະຫວ່າງການເອົາໃຈໃສ່ການບໍລິການ, ຄວາມສຳຄັນຂອງການບໍລິການທີ່ດີ, ລັກສະນະຂອງການຕອບສະໜອງການບໍລິການທີ່ດີ, ການເອົາລູກຄ້າເປັນໃຈກາງ, ທັກສະການຕ້ອນຮັບ, ທັກສະການສື່ສານ, ສາເຫດທີ່ເຮັດໃຫ້ລູກຄ້າຕຳໜິ, ການແກ້ໄຂບັນຫາຕ່າງໆຂອງລູກຄ້າ, ການປະເຊີນໜ້າກັບລູກຄ້າທີ່ໃຈຮ້າຍ, ການບໍລິການອາຫານສະອາດ ແລະ ຄວາມປອດໄພເກົ້າມາດຕະຖານ ແລະ 57 ຕົວຊີ້ວັດ. ນອກຈາກພາກທິດສະດີແລ້ວ, ຍັງມີພາກປະຕິບັດຕົວຈິງນອກສະຖານທີ່, ໂດຍໃຫ້ນັກສຳມະນາກອນໄດ້ຝຶກແອບການເກັບຮັກສາອາຫານ ແລະ ການຕົບແຕ່ງຮ້ານອາຫານໃຫ້ມີຄວາມສວຍງາມ, ສະອາດ, ປອດໄພ ແລະ ມີຄວາມດຶງດູດໃຈຂອງລູກຄ້າ, ໂດຍໄດ້ໃຊ້ຮ້ານອາຫານຊິວໆ ເປັນບ່ອນປະຕິບັດທົດລອງຕົວຈິງໃນຄັ້ງນີ້. ເຊິ່ງການຝຶກອົບຮົມໄດ້ດຳເນີນໄປຮອດຕອນບ່າຍຂອງວັນທີ 14 ມີນາ 2025 ຈຶ່ງສຳເລັດລົງ ແລະ ໄດ້ມີການມອບໃບຢັ້ງຢືນໃຫ້ນັກສຳມະນາກອນຢ່າງຈົບງາມ. ແລະ ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ບຸນຍັງ ອຸ່ນຊຽງໃໝ່ ຮອງເຈົ້າເມືອງປາກກະດິງ, ເຊິ່ງທ່ານໄດ້ຮຽກຮ້ອງມາຍັງບັນດາຜູ້ປະກອບການໂຮງແຮມ, ເຮືອນພັກ, ຮ້ານອາຫານ, ຄາຣາໂອເກະ, ຮ້ານກິນດື່ມ ໃຫ້ເອົາໃຈໃສ່, ເນັ້ນການຮັກສາສຸຂະພາບ, ການບໍລິການ ແລະ ການເອົາໃຈໃສ່ຕໍ່ລູກຄ້າ ໃຫ້ແກ່ຜູ້ມາໃຫ້ບໍລິການການທ່ອງທ່ຽວ ແລະ ຮ້ານອາຫານ, ຮ້ານບັນເທີງ, ຮັບປະກັນຄຸນນະພາບຂອງອາຫານສະອາດ ແລະ ປອດໄພ ເພື່ອຮັບປະກັນສຸຂະພາບ, ຄວາມເພິ່ງພໍໃຈຂອງນັກທ່ອງທ່ຽວທີ່ມາໃຊ້ບໍລິການ ແລະ ຮັບປະກັນຄວາມຍືນຍົງຂອງນັກທຸລະກິດຕະຫຼອດໄປ.